ເນາະ ມື້ນີ້ເປັນມື້ທີສາມເນາະ ແມ່ນ້ອງມິວມາຫາເຫັດເນາະ. ນີ້ມາກັບນ້ອງເພິ່ນສອງຄົນ ມື້ນີ້ມາເກັບເຫັດພ້ອມກັນ. ມື້ນີ້ຊິເບິ່ງມີເຫັດຫຍັງແດ່ເນາະ ໄປພ້ອມກັນ. ນີ້ເນາະ ຂຶ້ນຕາມຜັກປູຄືເກົ່າ. ຊິເພາະເຫັດເນົ່າ ຫຼື ຊິເພາະເຫັດອອກໃໝ່ເນາະ ເພາະວ່າເປັນມື້ທີສາມແລ້ວເນາະ. ນີ້ມາເພາະເປັນໝູ່ເລີຍທຸກຄົນ ນີ້ ພີ້ເນາະ ເຫັດລັງແຫຼເນາະ ຝົນຕົກໃສ່ເນາະ. ຝົນຕົກໃສ່ແລ້ວ ມັນມີດິນຫັ້ນນະ. ໝູ່ໜຶ່ງບໍ່ແມ່ນນ້ອຍໆເດ້ທຸກຄົນ ບັກຫຼາຍມັນ ບານເບິດແລ້ວເນາະ. ມື້ນີ້ເປັນມື້ທີສາມເນາະ. ເສຍດາຍຝົນຕົກໃສ່ເນາະ. ນີ້ ເບື້ອງພີ້ກໍມີ. ເຫັດອອກຫຼາຍຄັກເນາະ ທາງໃດກະໄດ້ກິນເບິດເກືອບຈະຄູ່ຜູ້ຄູ່ຄົນເນາະ. ນີ້ ເຫັດລັງແຫຼນີ້ ເບິດແລ້ວ ເບິດແລ້ວ. ມາ ມາ ເກັບນຳກັນທຸກຄົນ. ນີ້ ເສຍດາຍເນາະ ທີ່ໄດ້ອັນ ມັນເຖົ້າ. ບານແຂງກະເອົາເລີຍ ເອົາເລີຍ. ນີ້ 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 ຫອຍກິນເບິດແລ້ວເນາະ. ນີ້ຄືເຫັດຂ່າທຸກຄົນ ງາມຄັກ. ນີ້ ເຫັດຂ່ານີ້ຍັງແຂງ. ເປັນເຫງົ້າຢູ່ເດ້ທຸກຄົນ ເຫັດອັນນີ້ອອກເປັນເຫງົ້າ. ນີ້ ພີ້ ອອກຕາມຫຼືບຫີນເນາະ. ໂອ້ຍ ມົນເບິດ ແມ່ນ້ອງມິວເກັບແບບໃດນີ້. ໂອ້ຍ ໂອ້ຍ ໂອ້ຍ. ຍັງນ້ອຍກໍມີຢູ່ ເບິ່ງນີ້ ຢູ່ໃນ ພີ້ ເບິດແລ້ວເນາະ. ເກັບສອງສາມບ່ອນທຸກຄົນ ພຸ້ນ ເຫັດໂພນທຸກຄົນ ດອກໃຫຍ່ຄັກ. ນີ້ ຈຸງປຸງເລີຍ. ພຸ້ນ ເທິງກໍມີ ແຕ່ວ່າ ເນົ່ານຳ ບານນຳ. ນີ້ ສະອອນເດ້ ນີ້ ທຸກຄົນເອີຍ ຈົນຫຼັງແຕກ ເຫັດໂພນ. ເຂົາເຈົ້າເອີ້ນເຫັດຫາບທຸກຄົນ ເປັນຫວີຢູ່ເນາະ ກິນແຊບຄືກັນເດ້. ດອກໃຫຍ່ ດອກໜາເນາະ. ເປັນຫວີຢູ່ໃດ໋. ທຸກຄົນ ກຳລັງງາມເນາະ. ຕອນນີ້ແມ່ນ້ອງມິວເຕັມກະຕ່າແລ້ວທຸກຄົນເນາະ. ແມ່ນ້ອງມິວກະໃສ່ຖົງເນາະ ເອົາເຫັດຂ່າໃສ່ຖົງ ຄືມັນກຳລັງງາມຫັ້ນນະ ແມ່ນ້ອງມິວສະອອນມັນ ນີ້ ບໍ່ເອົາກໍບໍ່ໄດ້. ທຸກຄົນເອີຍ ເຫັດຂ່າເນາະ ບານເບິດເລີຍ. ນີ້ມັນນີ້ຊິແຍກເອົາ ເອົາຕົວມັນງາມ ນີ້. ເອົາແຕ່ຕົວມັນແຂງເນາະ ໃສ່ຖົງແລ້ວ. ທຸກຄົນເບິ່ງນີ້ ພີ້ ແມງບົ້ງອີ່ຫຍັງທຸກຄົນ ເຈົ້າວ່ານີ້ ເບິ່ງນີ້ ເປັນຕາຢ້ານເນາະ. ໃຊ້ໄດ້ບໍ່? ເບິ່ງກະຕ່າ ໂອ້ ມີແຕ່ເຫັດຫຼັງແຫຼະເນາະ ພຸ້ນ ເຄິ່ງກະຕ່າ. ໃສອາຄອຍ ສາວຄອຍນີ້ຢູ່ໃສ? ມາເບິ່ງກະຕ່ານີ້ເບິ່ງ ມານຳກັນສາມຄົນເນາະນີ້ ກະຕ່ານີ້ໃສ? ໂອ້ ສາວຄອຍເພິ່ນກະໄດ້ຢູ່ເນາະ ເພິ່ນເລືອກເອົາແຕ່ດອກງາມໆໄດ໋ເພິ່ນນີ້ ຄືເຈົ້າຂອງນີ້. ເອົາແລ້ວ ແມ່ນ້ອງມິວນີ້ໄດ້ສອງກະຕ່າພຸ້ນ ມີແຕ່ເຫັດຂ່າເນາະພຸ້ນ. ນີ້ນ້ອງມິວນີ້ ເອົາຕ່າງໝູ່ນະ ເຂົາເຈົ້າບໍ່ໄດ້ເອົາ ເພິ່ນເອົາເດ້. ແໝ ມັນຈັ່ງຟັງເຂົ້າໃຈ. ໄປໆ ບັດນີ້ເຮົາກໍຊິໄດ້ຍ່າງເມືອແລ້ວເນາະ ບັດນີ້ພໍແກງພໍກິນເບິດສູ່ຄົນແລ້ວເນາະ. ໄປເດີນທາງລົງພູ. ຕອນນີ້ເຮົາລົງມາຮອດຕີນພູແລ້ວເນາະທຸກຄົນ. ນີ້ ສາວກໍຈະເກັບອີ່ຫຍັງພຸ້ນ? ເກັບແມງໄມ້ແມງຕອກນີ້ແຫຼະ. ເມື່ອຍລະເກັບແມງໄມ້ແມງຕອກສຸດທາງ. ໄປ ລົງຮອດຕີນພູແລ້ວ. ຖຽງນາຄອຍບໍ່ນີ້? ຖຽງນາສາວຄອຍ. ນີ້ເຮົາກຳລັງຍ່າງເມືອເນາະ ມໍຊິຮອດເຮືອນແລ້ວທຸກຄົນ. ເຂົາກໍ ກະລາຍຫຼິ້ນຕະຫຼອດ ລາຍເຈົ້າຂ້ອຍ ຫົວນຳບໍ່ໄດ້ຢາກະຫົວນຳມາ. ໂອ້ຍ ຫຼານກໍມາລັດ ບໍ່. ຕອນນີ້ເຮົາກະຍ່າງພາບ້ານອອກເມືອເຮືອນເຮົາເນາະ. ແມ່ນ້ອງມິວກໍມາຮອດເຮືອນແລ້ວເນາະທຸກຄົນ. ນີ້ໄດ້ເຕັມຕາເລີຍ ເບິ່ງແດ່ພຸ້ນເນາະ ເຫຼືອຕາອີກ ເພາະວ່າແມ່ນ້ອງມິວໃສ່ຖົງນຳເນາະ. ນີ້ ໂຕນີ້ຊິເປັນພວກເຫັດຂ່າເຫັດຫຍັງເນາະ. ນີ້ເບິ່ງແດ່ ນີ້ຄືຍາຍເພິ່ນໄດ້ຖອກອອກແລ້ວເນາະ ເຄິ່ງຊາມເລີຍ. ແມ່ນ້ອງມິວກໍຊິທຳການຂູດເຫັດ ແລ້ວກໍລ້າງແກງເນາະ. ຕອນນີ້ເຮົາກໍໄດ້ແຍກຮຽບຮ້ອຍແລ້ວເນາະທຸກຄົນ. ນີ້ຄືເຫັດຂ່າເນາະ ນີ້ຄືເຫັດກໍ ນີ້ກໍເຫັດຂ່າເນາະ. ດຽວແມ່ນ້ອງມິວຊິທຳການລ້າງຈັກໜ່ອຍເນາະ. ແຊ່ກ່ອນ ເທລົງກະຊາມໃຫຍ່ ແລ້ວກະແຊ່ນ້ຳໄວ້ເນາະ ເພາະວ່າດິນມັນຫຼາຍ ຝົນຕົກເນາະ. ແຊ່ນ້ຳໄວ້ຈັກໜ່ອຍເນາະ. ຄັນຝົນບໍ່ຕົກກໍບໍ່ຫຼາຍປານນີ້ດອກດິນເນາະ. ນີ້ ລ້າງກໍຮຸກຍາກເນາະ ມັນ ອັນນັ້ນ ຂີ້ດິນມັນຕິດ ຝົນຕົກຫັ້ນເດ້. ລ້າງສອງນ້ຳເລີຍ. ລ້າງຍາກຂະໜາດໃດ ມັນຝົນຕົກ ດິນມັນຫຼາຍ. ເຈົ້າພັກຜູ້ ໄປໆກໍໄດ້ເປັນຕາເປັນຕາ. ມັນໜຶ່ງໄວ້ໃສ່ໂຕະໄວ້ກິນຍາມແລງ ມັນຫຼາຍ. ມື້ໜຶ່ງໄປສອງຖ້ຽວ ຫາວຽກ. ມິວລ້າງຮຽບຮ້ອຍແລ້ວເນາະທຸກຄົນ ນີ້ ນີ້ຄືເຫັດປວກ ເຫັດກໍ ເຫັດດິນເນາະ. ນີ້ກໍຄືເຫັດຂ່າເນາະ ນີ້ ເຮົາຊິໄປໜຶ້ງ ແລ້ວກໍແກງນຳເນາະ. ນີ້ຄ່ຳເນາະ ເຮົາກໍຊິແກງໃສ່ສົ້ມໃບອອບແອບມື້ນີ້ເນາະ. ນີ້ປຸງຮຽບຮ້ອຍແລ້ວເນາະ ຜັກຂະແຍງລົງ. ຫອມຫວຍໆເລີຍ ສົງໄສຢາກກິນເຂົ້າ. ອີກສ່ວນໜຶ່ງເນາະ ແມ່ນ້ອງມິວໜຶ້ງເນາະ ນີ້ ສ່ວນເຫັດຂ່າເນາະ ແມ່ນ້ອງມິວຊິໜຶ້ງໃສ່ຕູ້ໄວ້ກິນເນາະ. ກິນເຂົ້ານຳກັນມື້ນີ້ ກິນເຂົ້າຄ່ຳແດ່ເນາະ ແກງເຫັດ ແລ້ວກະມີຕຳເຫັດປົ່ງເນາະ ມີແຈ່ວ. ມາ ມາທຸກຄົນ ກິນເຂົ້ານຳກັນ. ເຮົາກະກິນເຂົ້າກິນນ້ຳຮຽບຮ້ອຍແລ້ວເນາະທຸກຄົນ. ແມ່ນ້ອງມິວກະຊິຂໍຈົບຄລິບພຽງເທົ່ານີ້. ຂອບໃຈທຸກຄົນເນາະ ທີ່ເຂົ້າມາເບິ່ງມາຊົມແມ່ນ້ອງມິວ. ຝາກຕິດຕາມໃນຄລິບຕໍ່ໄປແດ່ເດີທຸກຄົນ.